ສະບາຍດີທຸກຄົນ, ອັນນີ້ເຮົາຢູ່ທີ່ວຽງຈັນເນາະ. ມື້ນີ້ນະ ເອົາລົດມາຂັບເທື່ອແລກ ກໍຄືຂັບລົດຈັກໃນວຽງຈັນເທື່ອແລກ ຮູ້ສຶກແບບຢ້ານ ແບບຢ້ານເຮົາໄປຕຳເຂົາ ຫຼືເຂົາມາຕຳເຮົາ ກໍປານນັ້ນ. ແລ້ວຕອນນີ້ກໍມາຖ້າ ຂັບລົດອອກມາຈາກທີ່ພັກແມ່ນບໍ່ ມານີ້ບໍ່ໄກດອກ ໃກ້ໆເອງ ແຕ່ວ່າຮູ້ສຶກຢ້ານແຮງ. ວັນນີ້ມານັ່ງຖ້າກິນຕຳ ມື້ນີ້ສັ່ງເປັນແບບນັກສຶກສາລາວໜຶ່ງມື້ຫັ້ນນະ ຄ້າຍໆແບບມານັ່ງກິນຕຳແບບນັກສຶກສາລາວ ເພາະວ່າຮ້ານນີ້ເປັນຮ້ານທີ່ແບບວ່າ ຖ້າແບບມື້ໃດເປີດຮຽນ ນັກສຶກສາເຂົາຈະມາຫຼາຍແຮງ. ດຽວມື້ໜ້າ ຖ້າມື້ໃດເປີດຮຽນ ດຽວຈະມາຖ່າຍວ່ານັກສຶກສາທີ່ແບບມານັ່ງກິນເຂົ້າກິນຕຳຢູ່ນີ້ນະ ຫຼາຍສ່ຳໃດເນາະ. ອັນນີ້ສ່ວນຫຼາຍຈະເປັນຮ້ານຕຳເລີຍ ແລ້ວກໍແບບນ້ຳດື່ມເຢັນໆຊີ້ນະ. ໃຜຢາກເຫັນນັກສຶກສາຫຼາຍໆ ຢາກເຫັນຜູ້ສາວຫຼາຍໆ ຕ້ອງມາໝ່ອງນີ້ ເປັນຜູ້ສາວທະນາຄານຊີ້ນະ. ນັ້ນແຫຼະ ຜູ້ສາວບັນຊີທະນາຄານ. ນີ້ນ້ອງເອງກໍມານັ່ງກິນຕຳ ມາສຳຜັດບັນຍາກາດກັບແບບກິນຕຳ ຄືແບບສາວນັກສຶກສາ. ເພາະປົກກະຕິເຮົາ ນ້ອງຕຸ້ມຮຽນຢູ່ໄທແມ່ນບໍ່ ແລ້ວກໍເຮົາກໍຈະແບບໄດ້ສຳຜັດກັບບັນຍາກາດແບບເປັນນັກສຶກສາວ່າເປັນຢູ່ຈັ່ງໃດຫັ້ນນະ. ແຕ່ວ່າພໍເຮົາມາຢູ່ລາວ ເຮົາກໍຈະໄດ້ແບບສຳຜັດບັນຍາກາດຂອງນັກສຶກສາ. ເທື່ອນີ້ເປັນເທື່ອແລກຂອງການທີ່ວ່າໄດ້ອອກແບບມາໃຊ້ຊີວິດແບບຄົນດຽວໃນວຽງຈັນເລີຍ ກໍຮູ້ສຶກແບບຢ້ານໆ ເກັງໆຢູ່ເດ້. ຫົວເສືອ ນ້ຳດື່ມທີ່ແບບວ່າຈຳຄວາມໄດ້ນີ້ຄືເຫັນມີແລ້ວ ກໍຄືນ້ຳເສືອ. ຕອນນັ້ນວ່າຊິບໍ່ກິນນ້ຳເຢັນ ແຕ່ວ່າເຈັບຄໍ ເຈັບຄໍວ່າຊິບໍ່ກິນນ້ຳເຢັນ ແຕ່ວ່າອົດບໍ່ໄດ້ ມັນຮ້ອນ. ໂອ້ ທີແລກຮ້ອນໄດ້ມານັ່ງໝ່ອງນີ້ ແຕ່ວ່າ ໂອ້ ດຽວນີ້ລົມມາລະ ເຢັນ. ແມ່ຄ້າກຳລັງເຮັດຕຳໃຫ້ ປົກໆໆ. ແຕ່ວ່າມາຕຳເອື້ອຍນັ້ນ ກໍເພາະເອື້ອຍນັ້ນສັ່ງເປັນຕຳໄວໆ ມາມ່າ ໝີ່ ມາມ່າ ພາສາລາວເອີ້ນໝີ່ ໝີ່ໄວໆ ມາມ່າໄວໆ ແຕ່ວ່າພາສາໄທກໍເອີ້ນເປັນໄວໆ. ນ້ອງຕຸກສັ່ງເປັນຕຳເຂົ້າປຽກຫັ້ນແຫຼະ ນ້ອງຕຸກສັ່ງເປັນຕຳເຂົ້າປຽກ ໃສ່ຜັກຫຼາຍໆ. ດຽວເຮົາມານັ່ງຖ້າ. ທີແລກນະ ມານັ່ງຖ້າແມ່ຄ້າປະມານ 10 ນາທີໄດ້ ເພາະວ່າແມ່ຄ້າຈັກໄປໃສກໍບໍ່ຮູ້ ເພິ່ນອາດຈະໄປຕຽມເຄື່ອງຕຽມຂອງແຫຼະ. ດຽວຈາກນັ້ນຕອນກັບຫ້ອງກັບຫໍໄປ ດຽວເຮົາຈະໄປຫາຊື້ຜັກ ແລ້ວກະຊື້ໝີ່ມາມ່າໄປໄວ້ຫ້ອງ ເພາະວ່າເອົາໄວ້ກິນໃນຫ້ອງ ເພາະວ່າເອົາໄວ້ຍາມສຸກເສີນ ເວລາຫິວເຂົ້າມາ ເຮົາຈັ່ງແບບບໍ່ສະດວກອອກມານອກ ເຮົາກໍຈະຊື້ກິນຢູ່ໃນຫັ້ນນະເອີຍ. ເອົາຕົ້ມໝີ່ມາມ່າກິນຢູ່ໃນຫ້ອງເລີຍ ເພາະວ່າມີໝໍ້ໜຶ່ງ ໝໍ້ນັ້ນເປັນໝໍ້ທີ່ແບບວ່າອີ່ແມ່ແບບໄດ້ຮັບຣີວິວຢູ່ໄທນີ້ແຫຼະ ແມ່ນຫວາ? ບໍ່ຈື່ອະ ນັ້ນແຫຼະ ກໍເລີຍແບບເອົາມານຳ ເອົາມາຕົ້ມກິນ. ໃຫ້ນັ່ງຖ້າເພິ່ນກ່ອນ. ທີແລກວ່າຊິຮ້ອນ ແຕ່ກໍໂອເຄ ລົມເຢັນຢູ່.